ໃນຕອນບ່າຍຂອງວັນທີ 3 ກໍລະກົດ 2026 ຜ່ານມານີ້, ຄະນະນັກຝຶກອົບຮົມວຽກງານວິທະຍຸໂທລະພາບກອງທັບປະຊາຊົນລາວ ທີ່ໄດ້ໄປຝຶກອົບຮົມໄລຍະສັ້ນ 1 ເດືອນ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງປະຕິບັດຕົວຈິງຢູ່ກອງພັນໃຫຍ່ 151 ທີ່ຂຶ້ນກັບກອງບັນຊາການທະຫານແຂວງນິງບິງ ກອງທັບປະຊາຊົນຫວຽດນາມ ເພື່ອແລກປ່ຽນບົດຮຽນບັນດາຂັ້ນຕອນ, ວິທີການສຳພາດ ແລະ ການຖ່າຍພາບວຽກງານວິທະຍຸໂທລະພາບ ລະຫວ່າງວິທະຍຸໂທລະພາບກອງທັບປະຊາຊົນລາວ ກັບວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ໂດຍການຕ້ອນຮັບຂອງສະຫາຍພັນເອກພິເສດ ໂຕ ວັນ ຮາ ຮອງຫົວໜ້າການເມືອງກອງບັນຊາການທະຫານແຂວງນິງບິງ ກອງທັບປະຊາຊົນຫວຽດນາມ, ມີສະຫາຍພັນໂທ ຫງຽນ ດຶກສຸກ ຮອງຫົວໜ້າພະແນກລາຍການສາລະຄະດີ ແລະ ຮູບເງົາ ສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ສະຫາຍພັນໂທ ອຳພອນ ອະນຸວົງ ຮອງຫົວໜ້າການເມືອງກອງໂທລະພາບກອງທັບປະຊາຊົນລາວ, ສະຫາຍພັນໂທ ຕາຍທອງ ທອງວັນ ຫົວໜ້າພະແນກຂ່າວບົດ ກອງວິທະຍຸກະຈາຍສຽງກອງທັບປະຊາຊົນລາວ, ມີບັນດາສະຫາຍພະນັກງານຄູອາຈານທີ່ມີປະສົບການສູງຈາກສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ ພ້ອມດ້ວຍນັກຝຶກອົບຮົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດຽວກັນນີ້, ສະຫາຍພັນເອກພິເສດ ໂຕ ວັນ ຮາ ຮອງຫົວໜ້າການເມືອງກອງບັນຊາການທະຫານແຂວງນິງບິງ ກອງທັບປະຊາຊົນຫວຽດນາມ ໄດ້ກ່າວຕ້ອນຮັບຄະນະນັກຝຶກອົບຮົມວຽກງານວິທະຍຸໂທລະພາບກອງທັບປະຊາຊົນລາວຢ່າງອົບອຸ່ນ ທີ່ມາຢ້ຽມຢາມ, ແລກປ່ຽນຄວາມຄິດເຫັນ ແລະ ວຽກງານຢູ່ກອງພັນໃຫຍ່ 151 ທີ່ຂຶ້ນກັບກອງບັນຊາການທະຫານແຂວງນິງບິງ, ເຊິ່ງສະແດງໃຫ້ເຫັນເຖິງມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມ ທີ່ມີມູນເຊື້ອແຫ່ງຄວາມສາມັກຄີ, ສາຍພົວພັນທີ່ໃກ້ຊິດ ແລະ ການຮ່ວມມືຄຽງບ່າຄຽງໄຫຼ່ ລະຫວ່າງກອງທັບປະຊາຊົນຫວຽດນາມ ແລະ ກອງທັບປະຊາຊົນລາວ ໃນການລົງໄປແລກປ່ຽນບົດຮຽນການປະຕິບັດຕົວຈິງ ກ່ຽວກັບວິທີການສຳພາດ ແລະ ການຖ່າຍພາບຢູ່ກອງພັນໃຫຍ່ 151 ທີ່ຂຶ້ນກັບກອງບັນຊາການທະຫານແຂວງນິງບິງ ກອງທັບປະຊາຊົນຫວຽດນາມໃນຄັ້ງນີ້. ບັນດາພະນັກງານ ແລະ ບັນດາສະຫາຍພະນັກງານຄູອາຈານທີ່ມີປະສົບການສູງ ຈາກສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ ກໍໄດ້ແນະນຳວິທີການ ແລະ ຂັ້ນຕອນຕ່າງໆ ກ່ຽວກັບການສຳພາດ, ຖ່າຍພາບວິດີໂອຢູ່ໃນພາກສະໜາມຕົວຈິງ ເພື່ອສ້າງເປັນຂ່າວບົດໃຫ້ມີເນື້ອໃນອຸດົມສົມບູນ, ສາມາດດຶງດູດຜູ້ຟັງຜູ້ເບິ່ງເປັນທີ່ໜ້າສົນໃຈ ແລະ ໃຫ້ຄວາມຮູ້ແກ່ສັງຄົມ.